ເກີດລູກ ຫຼືວ່າຄອດລູກຢູ່ໃນສະຫະລັດອາເມລິການີ້ ມີຂໍ້ດີ ແລະ ຂໍ້ເສຍແນວໃດເນາະ? ຕ້ອງໄດ້ຢ້ຳວ່ານີ້ເປັນຄວາມຄິດ ແລະ ກໍປະສົບການສ່ວນຕົວຂອງຂ້ອຍເອງເນາະ. ໂປດໃຊ້ຈັກກະຍານເອີຍ ໂປດໃຊ້ອັນໃດວະ ເອົາວິຈາລະນະຍານໃນການຮັບຊົມແດ່. ໄປເລີ່ມຈາກຂໍ້ດີກັນກ່ອນເລີຍນະ. ຂໍ້ດີຂໍ້ທີໜຶ່ງກໍຄື ຖ້າລູກເຮົາເນີ້ຍເກີດຢູ່ໃນສະຫະລັດນີ້ ກໍຄືເຮົາຈະໄດ້ສັນຊາດຄົນອາເມລິກາ ແລ້ວເວລາທີ່ລູກເຮົາແບບໃຫຍ່ຂຶ້ນມາເນີ້ຍ ລາວຊິມາຮຽນຕໍ່ບໍ ຫຼືວ່າລາວຊິມາອາໄສຢູ່ອາເມລິການີ້ກໍໄດ້ ບໍ່ຈຳເປັນຕ້ອງແລ່ນວີຊາເນາະ ວິ່ງຕາມວີຊານີ້ບໍ່ຕ້ອງໄປແຄລະ ຄືເປັນຄົນອາເມລິກາ 100%. ຂໍ້ທີສອງກໍຄືການບໍລິການ ຄືການບໍລິການເນີ້ຍ ມັນມີຫຼາຍບໍລິການເນາະ ແຕ່ວ່າຂ້ອຍຈະຂໍແບບເວົ້າເຈາະຈົງເນາະ. ສົມມຸດວ່າເຮົາຫາກວ່າໄປເຂົ້າໂຮງໝໍຢູ່ໃນສະຫະລັດເນີ້ຍ ກໍຄືທ່ານໝໍບໍລິການ 48 ຊົ່ວໂມງ ບໍລິການ 24 ຊົ່ວໂມງຫັ້ນແຫຼະ. ຢູ່ໃນຫ້ອງນີ້ເນາະ ມັນຈະມີແບບລັກສະນະຄ້າຍຄືໂທລະສັບເນີ້ຍ ທີ່ເຮົາສາມາດເອີ້ນໝໍໄດ້ເນາະ. ເຮົາກົດຕົວນັ້ນແລ້ວເຮົາກໍ ເຮົາຕ້ອງການອັນໃດ ເຮົາກໍໂທຫາໝໍ ແລ້ວກະເຮົາໂທປຸບ ມາປັບ ບໍ່ຮອດ 3 ນາທີ ບໍ່ຮອດ 2 ນາທີຊ້ຳ ໂທປຸບນີ້ກໍມາປັບເລີຍ ບໍລິການໄວອັນນີ້. ຂໍ້ທີສາມ ຄວາມປອດໄພນະ ກ່ອນທີ່ເຮົາແບບຈະເຂົ້າໄປໂຮງໝໍນະ ຄືເຮົາຕ້ອງໄດ້ຜ່ານເຄົາເຕີແມ່ນບໍ່? ເຈົ້າເປັນຄົນເຈັບ ຫຼືວ່າເຈົ້າເປັນຜູ້ແບບມາຢ້ຽມຢາມຄົນເຈັບ ຈະຕ້ອງໄດ້ມີປ້າຍເນາະ ມີປ້າຍຕົວໜຶ່ງດອກ ເຂົາເຈົ້າຕິດໄວ້ເນາະ ເພື່ອແບບມີການແບບ ສົມມຸດວ່າເກີດລູກຈັ່ງຊີ້ ເພື່ອມີການລັກຂະໂມຍເກີດຂຶ້ນ. ຂະໜາດໝາຢານ້ອຍໆເນີ້ຍ ເຂົາກໍຍັງໃສ່ປ້າຍເນາະ ເວລາທີ່ລາວເກີດອອກມາ ເຂົາເຈົ້າກໍຈະໃສ່ປ້າຍໃສ່ຂາເນາະ ແລ້ວກ່ອນທີ່ຈະອອກໂຮງໝໍນີ້ ເຂົາເຈົ້າກໍຕ້ອງໄດ້ ທ່ານໝໍຕ້ອງໄດ້ຕັດສາຍນັ້ນອອກເນາະ ຖ້າບໍ່ຕັດສາຍນັ້ນອອກກໍຄືອອກບໍ່ໄດ້. ແລະກໍທ່ານໝໍນີ້ກໍຈະໝັ່ນເຂົ້າມາຕິດຕາມອາການຢູ່ເລື້ອຍໆເນາະ ສົມມຸດວ່າຄົນເຈັບ ແຕ່ຄົນເຈັບນີ້ຂ້ອຍກໍບໍ່ໝັ້ນໃຈປານໃດເນາະ ແຕ່ວ່າອາຈານເຄທີລາວກໍຄືເກີດລູກເນາະ ຄືທ່ານໝໍຈະທ່ຽວມາກວດ ມາຖາມເນາະ ມາຖາມຄຳຖາມວ່າເປັນແນວໃດເນາະ ມາກວດແບບສຸຂະພາບຕະຫຼອດຫັ້ນນະ ກວດສຸຂະພາບຕະຫຼອດເລີຍ 10 ຫາ 15 ນາທີເນີ້ຍ ຄືຕອນເຊົ້ານີ້ເກືອບຊິບໍ່ໄດ້ນອນ ເກືອບຊິບໍ່ໄດ້ພັກຜ່ອນເລີຍເນາະ. ທັງນີ້ທັງນັ້ນເນາະ ກໍເພື່ອຄວາມປອດໄພຂອງຄົນເຈັບຫັ້ນນະ. ແລ້ວກໍຂໍ້ດີຂໍ້ທີສີ່ນີ້ກໍຄືເລື່ອງອາຫານເນາະ ຄືຢູ່ໃນຫ້ອງເນີ້ຍ ທ່ານໝໍຈະເອົາເມນູມາໃຫ້ເລີຍ ເຮົາຢາກກິນອັນໃດເນາະ ເຂົາເຈົ້າມີເມນູໃຫ້ເນາະ ເຮົາກໍພຽງແຕ່ກົດໂທລະສັບ ແລ້ວກໍໂທຫາ ແລ້ວກໍໂທສັ່ງໄດ້ເລີຍ. ງ່າຍໆແບບນີ້ເລີຍ ຄືແບບຟູດແພນດ້າ ຫຼືວ່າແບບແກັບເນີ້ຍ ໂທຫາ ຢາກກິນອັນນີ້ເດີ ຕຳບັກຫຸ່ງເດີ ສະປາເກັດຕີເດີເນາະ ບຶດດຽວເນາະ ຖ້າປະມານຈັກຊົ່ວໂມງໜຶ່ງ ເຂົາເຈົ້າກໍເອົາມາເສີບໃຫ້ເຖິງຫ້ອງເລີຍ. ໂອ້ ວ້າວ! ແລ້ວກໍຢ່າງທີຫ້າເນາະທຸກຄົນ ຂໍ້ດີຂໍ້ສຸດທ້າຍເນາະ ອັນນີ້ຕ້ອງ ຄືອາເມລິການີ້ເປັນປະເທດມະຫາອຳນາດແມ່ນບໍ່? ແນ່ນອນເລື່ອງເທັກໂນໂລຈີນີ້ເນາະ ຄືແບບເຂົາເຈົ້າບັນທຶກອີ່ຫຍັງ ເຂົາເຈົ້າກໍຈະບັນທຶກເຂົ້າຄອມເບິດເລີຍນະ ເຂົາເຈົ້າກໍຈະມີແບບກາດອີ່ຫຍັງເນາະ ເວລາທີ່ເຂົາເຈົ້າຈະເປີດຄອມ ແລ້ວກໍຈະເອົາແບບຄີແບບກາດນັ້ນໄປຕຶດ ບໍ່ຮູ້ວ່າທຸກຄົນເຄີຍເຫັນບໍ່? ໜ້າຈະເຄີຍເຫັນຢູ່ໂຮງແຮມເນາະ ເປັນແບບນັ້ນເລີຍແຫຼະ. ແຕ່ເນາະ ຄຽງຂ້າງກັບຂໍ້ດີ ມັນກໍຍັງມີຂໍ້ເສຍຢູ່ ແຕ່ຕ້ອງຢ້ຳວ່ານີ້ເປັນຄວາມຄິດສ່ວນຕົວ ແລ້ວກໍປະສົບການສ່ວນຕົວຂອງຂ້ອຍເອງເນາະ. ມີຂໍ້ດີຫຼາຍກໍບໍ່ໝາຍເຖິງວ່າບໍ່ມີແບບຂໍ້ບໍ່ດີເລີຍ. ຂໍ້ບໍ່ດີນີ້ຂ້ອຍຊິຂໍຕຳໜິໜ້ອຍໜຶ່ງເນາະ. ແນ່ນອນ ຂໍ້ທີໜຶ່ງກໍຄືເລື່ອງອາຫານເນາະ ຄືແບບຂ້ອຍເປັນຄົນລາວແລ້ວນະ ແລະອາຫານອາເມລິກາ ຄືແບບຂ້ອຍກັບຈານເຄທີຢູ່ໂຮງໝໍນີ້ກໍສອງມື້ເທົ່ານັ້ນເນາະ ຕ້ອງທົນກິນທຸກຄົນ. ອາຫານບໍ່ເຜັດເນາະ ກິນແບບເຂົ້າຈີ່ ກິນແບບຕ້ອງກັ້ນໃຈກິນນະ ຄິດສຳນຶກພາບເບິ່ງ. ແຕ່ຂ້ອຍກໍເຂົ້າໃຈຄືກັນເນາະ ເວລາທີ່ແບບຄົນອາເມລິກາໄປເຂົ້າໂຮງໝໍຢູ່ລາວ ສົມມຸດວ່າເນາະ ເຂົາເຈົ້າສັ່ງອາຫານຈັ່ງຊີ້ ເປັນອາຫານລາວມາ ກໍບໍ່ຖືກໃຈເຂົາປານໃດຫັ້ນແຫຼ້ວນະ ມັນເປັນແບບນັ້ນເອງ. ຂໍ້ເສຍຢ່າງທີສອງນີ້ກໍຄື ໜຶ່ງມື້ເນີ້ຍ ທຸກຄົນເກືອບທີ່ຈະບໍ່ໄດ້ພັກຜ່ອນເລີຍ ຄືຂ້ອຍໄດ້ບອກວ່າທ່ານໝໍເນີ້ຍ ແບບເຂົາເຈົ້າມາເທກແຄເຮົາເປັນແບບ ອັນເລີຍວ່າເປັນຄິວເປັນຄິວເຂົ້າມານີ້ເນາະ ຄືເຮົາເນີ້ຍແທບຈະບໍ່ມີເວລາພັກຜ່ອນເນາະ. ຄືຍົກຕົວຢ່າງເຊັ່ນຕອນເຊົ້ານີ້ເນາະ ຄືມີປະມານ 20 ປາຍກວ່າທ່ານໝໍທີ່ເຂົ້າມາກວດອາການເນີ້ຍ ລຽນຄິວກັນເຂົ້າມາ ຊິເຂົ້າມາພ້ອມກັນກໍບໍ່ໄດ້ທຸກຄົນ ຖ້າປະມານ 5 ຫຼືວ່າ 10 ນາທີ ຈຶ່ງທະຍອຍເຂົ້າມາເທື່ອລະຄົນເນີ້ຍ. ຄົນເຈັບນີ້ເນາະ ຄືອາຈານເຄທີລາວເກີດລູກ ລາວຢາກພັກຜ່ອນໃຫ້ຫຼາຍໆ ວ່ານີ້ຊະ ຂ້ອຍກໍຢາກນອນເນາະ ຄືຕອນກາງຄືນນີ້ບໍ່ໄດ້ນອນເນາະ ແທບຊິບໍ່ມີເວລາແບບພັກຜ່ອນເລີຍ. ແລ້ວຍັງມີຂໍ້ຍ່ອຍມາອີກ ເຊັ່ນອະນາໄມເນາະ ເຂົາກອກໆປະຕູເຂົ້າມາອະນາໄມ ເຂົ້າມາມ້ຽນຂີ້ເຫຍື້ອ ແລ້ວກໍມີປະກັນໄພເຂົ້າມາ ແລ້ວກໍອາຫານ ເຂົາເຈົ້າມາເສີບອາຫານແມ່ນບໍ່? ແລ້ວເຂົາເຈົ້າກໍມາເອົາຖ້ວຍທີ່ເຂົາເຈົ້າມາເສີບຫັ້ນນະ ອອກໄປອີກເນາະ ຄືເຂົ້າມາແລ້ວກໍເອົາອອກໄປແດ່. ສະຫຼຸບລວມກໍຄືແບບມື້ໜຶ່ງເນີ້ຍແທບຈະບໍ່ໄດ້ພັກຜ່ອນເລີຍຢູ່ໂຮງໝໍນະ ແຕ່ໂດຍລວມກໍຄຸນນະພາບດີ. ແລ້ວທຸກຄົນໄດ້ມີຄວາມຄິດເຫັນກັນແບບໃດເນາະ? ເຄີຍແບບໄປເຂົ້າໂຮງໝໍຢູ່ໃນສະຫະລັດບໍ່? ລອງແຊປະສົບການກັນແດ່ເນາະ.